ມ່ນບ້ານວັງຕັດໃຫຍ່ ການພັດທະນາຂອງຊາວບ້ານເຂດນີ້ ລາຍຮັບຫຼັກໆລະແມ່ນເຮັດນ້ຳຄຳ. ເອົາ ຊອກຄຳແຖວຫ້ວຍ ແຖວພູ ແຖວຫຍັງມາຮ່ອນ. ແຕ່ລະຄອບຄົວເຂົາຈະມີເຄື່ອງຮ່ອນ ເຄື່ອງບົດປະຈຳຂອງໃຜຂອງລາວເນາະ. ດຽວນີ້ພັດທະນາຫຼາຍແລ້ວ ເຮືອນຊານບ້ານຊ່ອງ ເຮືອນຫຼັງໃຫຍ່. ບາງທ່ານອາດຈະບໍ່ເຄີຍເຫັນບ້ານວັງຕັດໃຫຍ່ເນາະ. ອັນນີ້ບັນຍາກາດ ສ່ວນຫຼາຍເຮືອນປະຊາຊົນກະຢູ່ແຄມທາງນີ້ແຫຼະ. ພັດທະນາຫຼາຍແລ້ວ ຜູ້ໃດກໍໄດ້ເຮືອນໃຫຍ່ໝົດແລ້ວດຽວນີ້. ບາງທ່ານອາດຈະບໍ່ເຄີຍເຫັນບ້ານວັງຕັດໃຫຍ່. ນັ້ນເປັນຫ້ອງການບ້ານຂອງບ້ານວັງຕັດໃຫຍ່ ແລ້ວກະນັ້ນເປັນໂຮງຮຽນ. ຫ້ອງການບ້ານ ບ້ານວັງຕັດໃຫຍ່ ແລ້ວກະໂຮງຮຽນປະຖົມສຶກສາບ້ານວັງຕັດໃຫຍ່ ຂຶ້ນກັບເມືອງຊານໄຊ ແຂວງອັດຕະປື.